ສະບາຍເລີເນາະ ປະໂລຍເຈັມຄົນເນາະ. ສະບາຍດີເນາະ ທຸກໆຄົນທີ່ເຂົ້າມາເບິ່ງໃນຄລິບນີ້ ເພາະວ່າເປັນຄລິບທີ່ສອນພາສາກະມຸ ເພື່ອຄົນທີ່ຍັງທີ່ຈະຢາກຮຽນ ຢາກຮູ້ ຢາກສື່ສານເປັນພາສາກະມຸ ກໍມາຮຽນນຳກັນເນາະ. ກະເວລາທີ່ທັກທາຍກັນເນາະ ກໍເປັນພາສາຂອງກະມຸນະ ຈະມີເປັນຂອງລາຍຊື່ເນາະ. ແບບຕໍ່ໄປເນາະ ວ່າເຮົາຈະແນະນຳເປັນຊື່ຂອງຕົວເອງເນາະ. ອີກເປັນຄຳທີ່ທຳອິດທີ່ເຮົາຈະເວົ້າອອກມາເນາະ ກໍຄື ສະບາຍເລີເນາະ ສະບາຍເລີເນາະ ແປວ່າ ສະບາຍດີເນາະ ສະບາຍດີເນາະ. ອີກຄຳທີສອງເນາະ ແຢຊືເມີ ແຢຊືເມີ ແປວ່າ ເຈົ້າຊື່ຫຍັງ ເຈົ້າຊື່ຫຍັງ. ແລະ ຄຳທີສາມເນາະ ໂອຊືລາ ໂອຊືລາ ແປວ່າ ຂ້ອຍຊື່ລາ ຂ້ອຍຊື່ລາ. ແລ້ວເຮົາຈະຖາມກັບຄືນອີກເນາະ ແລ້ວເຂົາຖາມຊື່ເຮົາ ແລ້ວເຮົາຖາມກັບຄືນອີກເນາະ ວ່າຖາມເຂົາເປັນຊື່ຫຍັງເນາະ ກະຖາມເປັນພາສາຂອງກະມຸເຮົາເນາະ. ຮຳແຢຊືເມີ ຮຳແຢຊືເມີ ແລ້ວເຈົ້າຊື່ຫຍັງເນາະ ແປວ່າ ແລ້ວເຈົ້າຊື່ຫຍັງ ແລ້ວເຈົ້າຊື່ຫຍັງເນາະ. ແລ້ວກະຂໍ້ທີຫ້າເນາະ ໂອຊືທິດ ໂອຊືທິດ ແປວ່າ ຂ້ອຍຊື່ທິດ ຂ້ອຍຊື່ທິດເນາະ. ກໍປະໂຫຍກນີ້ຖ້າມີປະໂຫຍດກໍຢ່າລືມກົດໄລ ກົດ Subscribe ເພື່ອຈະຄອມເມັນຢູ່ໃຕ້ຄລິບເນາະ ເພື່ອຈະເຮັດຄລິບຕໍ່ໄປເພື່ອຄົນທີ່ຢາກຮຽນນຳເນາະ. ຢ່າພາດອີກຄລິບໜ້າ ປຸດເຈາະຊອມເຢາະເນາະ ເພື່ອຈະຕິດຕາມແຍງຊອມເຢາະ ປະໂລຍເຈັມຄົນເນາະ. ສຳລັບຄົນທີ່ຢູ່ຮຽນພາສາກະມຸຊອມເຢາະເນາະ ກໍຂອບໃຈຫຼາຍ.